ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາຊິມາປ່ຽນໜ້າຈໍ iTel A26 ເນາະ. ໂຕນີ້ເປັນລຸ້ນຫາຍາກເນາະ, ລຸ້ນຫາຍາກ ແຕ່ວ່າລຸ້ນບໍ່ຄ່ອຍມີໃນຕະຫຼາດເນາະ, ມີຢູ່ແຕ່ກະມີໜ້ອຍເນາະ ລຸ້ນນີ້ເນາະ. ມາເບິ່ງກັນເລີຍເນາະ, ຜູ້ໃດທີ່ໃຊ້ເຄື່ອງປະມານນີ້ເນາະ ມາເບິ່ງເປັນແນວທາງເນາະ. ໂຕນີ້ຈະເປັນລຸ້ນແກະແບັດເນາະ. ເຮົາຊິປ່ຽນໜ້າຈໍມັນກໍຄືເຮົາຕ້ອງແກະອອກກ່ອນເນາະ ແບັດນີ້ເນາະ. ແກະອອກມາ ຫຼັງຈາກນັ້ນກໍມີແຕ່ຫັນນັອດພວກນີ້ອອກເນາະ, ຫັນອອກເບິດເລີຍເນາະ. ໂຕນີ້ຈະໄດ້ຫັນອອກເບິດທຸກຕົວເລີຍເນາະ. ມາເບິ່ງກັນເລີຍເນາະ. ເນາະ ໃນການຫັນນັອດນີ້ເຮົາຊິຢຸດຄລິບໄວ້ກ່ອນເນາະ, ຫັນແລ້ວ ແລ້ວເຮົາຊິມາໃຫ້ເບິ່ງຕໍ່ເນາະ. ຫັນສຳເລັດເປັນທີ່ຮຽບຮ້ອຍແລ້ວເນາະ, ບັດນີ້ເຮົາຊິມາແກະເລີຍເນາະ. ແກະ ໂຕນີ້ມັນຈະມີຊ່ອງໂຫວ່ມັນໃຫ້ແກະຢູ່ເນາະ. ແກະທາງໃດກ່ອນກໍໄດ້ເນາະ, ທາງເທິງກ່ອນກໍໄດ້ເນາະ. ຫາເອົາແນວຄົມໆ ຫຼືແຫຼມໆ ແປໆ ເນາະ ມາງັດຄືເກົ່າເນາະ. ມັນຂຶ້ນ ມັນກໍຊິຂຶ້ນປະມານນີ້ເນາະ. ໂອ້ຍ ນີ້ເນາະ, ຄ່ອຍໆ ງັດຂຶ້ນເນາະ. ເບິ່ງເນາະ ແຕ່ລະບ່ອນນັອດອອກໝົດແລ້ວບໍ່? ນີ້ເນາະ ຈະຫັນປະມານນີ້ ຈະແກະປະມານນີ້ເນາະ. ແກະຂຶ້ນປະມານນີ້ແຫຼະເນາະ. ນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາແກະຊັອກເກັດຈໍນີ້ເນາະ, ໂຕໝ່ອງຕໍ່ກັນນີ້ເນາະ, ແລ້ວກະເອົາຈໍມາລອງເລີຍເນາະ. ຈໍເຮົາກໍມີກຽມມາແລ້ວເນາະ, ເນາະ ຈໍກໍເນາະ ເອົາມາລອງເລີຍບັດນີ້. ໂຕນີ້ຄ່ອຍໆ ບີບໃສ່ເນາະ, ຖ້າວ່າມັນຖືກມັນກໍຊິດັງແປັກເນາະ, ຖ້າເຮົາບີບບໍ່ຖືກມັນກໍຈະບໍ່ລົງເນາະ. ໂຕນີ້ຕ້ອງໃຫ້ມັນທ່ຽງໆ ເນາະ. ບໍ່ທ່ຽງມັນຈະລົງບໍ່ໄດ້. ໂຕນີ້ເວລາເຮົາຄົມຕ້ອງຄົມເບົາໆ ເນາະ, ແຮງກໍບໍ່ໄດ້ອີກເນາະ ມັນຊິຈີກ. ເນາະ ຮຽບຮ້ອຍ. ຫຼັງຈາກນັ້ນເອົາແບັດມາໃສ່ເລີຍເນາະ, ແບັດມາໃສ່ແລ້ວເປີດລອງເບິ່ງເນາະ, ບັດນີ້ລອງເບິ່ງເນາະ, ຈະຂຶ້ນມາເປັນແບບນີ້ເນາະ, ນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍ. ຫຼັງຈາກເຮົາລໍມັນຂຶ້ນມາເປັນທີ່ຮຽບຮ້ອຍແລ້ວເນາະ, ໂຕນີ້ໂທລະສັບມີລະຫັດໜ້າຈໍເນາະ, ເລກຫຍັງເດ້ລະຫັດພວກນີ້, ໃສ່ເວີບທູເດົາເອົາກ່ອນ, ບໍ່ຖືກ ບໍ່ຖືກເນາະ, ບໍ່ຖືກບໍ່ເປັນຫຍັງ, ດຽວກົດເບິ່ງເນາະ, ລອງກ່ອນ. ເນາະ ໂອເຄ ສ່ຳນີ້ກໍຖືວ່າໄດ້ແລ້ວ. ຫຼັງຈາກນັ້ນກໍມີແຕ່ແກະແບັດອອກເລີຍເນາະ, ແກະແບັດອອກ ແກະຈໍນີ້ອອກເນາະ. ຈາກນັ້ນກໍໃຫ້ເຮົາເລີກໂຕນີ້ເລີຍເນາະ, ເລີກໂຕນີ້ອອກ ເລີກອອກເລີຍເດີໂຕນີ້ເນາະ. ນີ້ເນາະ ເປັນປະມານນີ້ ເລີກອອກນີ້ເນາະ, ແລ້ວກໍເອົາມາໃສ່ໃໝ່ເນາະ, ເລີກອອກເລີຍ ຫຼືຊິຖິ້ມເລີຍກໍໄດ້ເນາະ, ບໍ່ຢາກໃສ່ຮອງອີກກໍໄດ້, ແຕ່ວ່າເຮົາຊິໃສ່ຮອງອີກເນາະ. ໂຕນີ້ມັນງັດຂຶ້ນ ງັດຂຶ້ນໂຕນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາງັດຈໍໂຕທາງໜ້ານີ້ອອກເນາະ, ຫາຊ່ອງໂຫວ່ມັນເນາະ ຫາຕົວແຫຼມໆເນາະ ອັດລົງໄປ. ຕົວນີ້ຍັງເປັນຈໍເດີມຢູ່ເນາະ ບໍ່ເຄີຍປ່ຽນຈັກເທື່ອເນາະ. ງັດຂຶ້ນມາ ນີ້ແລ້ວແຕ່ຜູ້ຖະໜັດງັດ ຊິຫາແນວແຫຼມໆມາສຽບກໍໄດ້. ເລີກຈັ່ງໃດກໍໄດ້ ຕົວນີ້ໃຫ້ມັນອອກເນາະ ເນາະ. ງັດຂຶ້ນເນາະ ງັດຂຶ້ນປະມານນີ້ ນີ້ ເມື່ອມັນອ້າແລ້ວເຮົາກໍງັດເລີຍເນາະ. ກາວມັນຈະໜຽວເນາະ ກາວມາແຕ່ໂຮງງານມັນຈະໜຽວ ໂດຍສະເພາະທາງລຸ່ມນີ້ໜຽວ ເປັນໜຽວ ນີ້ເນາະ ຖືວ່າງັດອອກສຳເລັດ. ຕົວນີ້ກໍຄືເຮົາອະນາໄມເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ເອົາຈໍມາລົງເລີຍເນາະ ບາດນີ້ ນີ້ເນາະ ເອົາຈໍມາໃສ່ເລີຍ ຊຸກເຂົ້າໄປເນາະ. ຕົວນີ້ເຮົາຊິຕິດກ່ອນກໍໄດ້ ຫຼືວ່າຊິຕິດຕາມຫຼັງກໍໄດ້ເນາະ ກາວລົງໄປປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາບີບຕົວນີ້ເນາະ ນີ້ເນາະ ບີບຕົວນີ້ໃຫ້ມັນເຂົ້າເລີຍ ມັນບໍ່ຢາກເຫັນຄັກເນາະ. ນີ້ເນາະ ມັນອາດຊິເບິ່ງບໍ່ຄັກເນາະ ນີ້ເນາະ ຕົວເທິງຄືກັນເນາະ ຕົວເທິງກໍຄ່ອຍບີບເຂົ້າຕົວນີ້ເນາະ ນີ້ເນາະ ມັນຈະໄດ້ປະມານນີ້. ຫຼັງຈາກນັ້ນໃຫ້ບີບຕົວນີ້ລົງເນາະ ບີບລົງ ບີບລົງນີ້ ປະມານນີ້ ລົງປະມານນີ້ ນີ້ເນາະ. ຫຼັງຈາກນັ້ນໃຫ້ເອົາຕົວນີ້ມາໃສ່ ຕົວນີ້ເຖິງຊິບໍ່ແຈບກໍຢ່າເນາະ ໃຫ້ໃສ່ໄວ້ປົກເລີຍເນາະ ນີ້ເນາະ ຕາມແບບເກົ່າສະພາບເດີມ ແຕ່ບໍ່ເດີມກະບໍ່ເປັນຫຍັງເນາະ ນີ້ເນາະ. ຫຼັງຈາກນັ້ນແຫຼະໃຫ້ເປີດເຄື່ອງເບິ່ງເນາະ ນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ລໍກ່ອນ. ຫຼັງຈາກເຮົາລອງເປັນທີ່ຮຽບຮ້ອຍແລ້ວກໍເນາະ ເຮົາກໍເອົາຕົວນີ້ມາກວບເລີຍເນາະ ກວບເລີຍເນາະ. ກວບໄດ້ເລີຍເນາະ ຕົວນີ້ເນາະ. ຫຼັງຈາກເຮົາກວບສຳເລັດແລ້ວກໍມີແຕ່ຫັນນັອດເນາະ ແຕ່ວ່າໃນຂັ້ນຕອນຫັນນັອດນີ້ເຮົາຊິຢຸດໄວ້ກ່ອນເນາະ ແລ້ວມາຕໍ່ຂັ້ນຕອນຕໍ່ໄປ. ຕົວນີ້ຖືວ່າເຮົາຫັນນັອດສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປກໍມີແຕ່ເອົາຝາຫຼັງມາກວບເລີຍເນາະ. ຝາຫຼັງມາກວບເນາະ ຈະເປັນແບບນີ້ນະ. ເນາະ ນີ້ເນາະ ຈະໄດ້ປະມານນີ້ເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຕົວນີ້ກໍຄືເຮົາປະກອບເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ຕິດກາວແລ້ວກໍສົ່ງລູກຄ້າໄດ້ເລີຍເນາະ ຕົວນີ້ເນາະ.